ດົນໆກໍພາກັນອອກມາຍ່າງເລາະນອກບ້ານ. ຊ່ວງນີ້ພັດຝົນບໍ່ຄ່ອຍຕົກເດ ກໍເລີຍພາກັນອອກມາຍ່າງເລາະ. ຊ່ວງນີ້ຫັ້ນແມ່ຍ່າພາໂຟກັດມາຍ່າງເລາະແຖວໂຮງຮຽນ. ອັນນີ້ຫັ້ນຈະເປັນໂຮງຮຽນປະຖົມຢູ່ບ້ານນີ້ລະ. ສຸກລໍ້ມາຮອດປາກປະຕູແລ້ວກໍຫາມຂຶ້ນມາເລີຍ. ພໍດີມາເຫັນລຸງ ລປພ ຍາມຢູ່ປາກປະຕູນີ້ ລາວບອກວ່າມື້ນີ້ເຂົາອະນາໄມໂຮງຮຽນກໍ ເພາະວ່ານັກຮຽນຫັ້ນຫາກໍເສັງແລ້ວ ຫາກໍພັກ ກໍເລີຍບໍ່ໄດ້ອະນາໄມໂຮງຮຽນ. ເບິ່ງຝຸ່ນຍັງຕົກລົງມາຈາກເທິງດາດຟ້າຢູ່. ແມ່ຍ່າຂ້ອຍເຫັນເຂົາເຈົ້າອະນາໄມແບບນັ້ນ ກໍເລີຍບໍ່ຢາກພາໂຟກັດເຂົ້າໄປ ເພາະວ່າມັນມີຂີ້ຝຸ່ນປິວຢູ່. ກ່ອນໜ້າມື້ນີ້ແມ່ຍ່າພາໂຟກັດມາຫຼິ້ນມື້ໜຶ່ງລະ ມັກແທ້ມັກວ່າ ມື້ນີ້ກໍເລີຍມາອີກຫັ້ນນະ. ເພາະວ່າບ່ອນນີ້ເປັນໂຮງຮຽນປະຖົມເດ ບ່ອນຫຼິ້ນກໍຫຼາຍຊີ້ນະ ເພາະວ່າຜູ້ນ້ອຍກໍຫຼາຍ ໂຟກັດຫັ້ນຖືກໃຈຂະໜາດ. ຢູ່ແຖວບ້ານນີ້ຊ່ວງໄຄແລງ ເຂົາກິນເຂົ້າແລ້ວ ແລ້ວເຂົາກໍພາລູກພາຫຼານເຂົາອອກມາຍ່າງເລາະ ໂດຍສະເພາະຢູ່ແຖວຕໍ່ໜ້າໂຮງຮຽນ ເພາະວ່າເດີ່ນມັນກວ້າງມັນຂວາງເດ. ອັນຮູບຕິດຢູ່ທາງໜ້າປາກປະຕູນີ້ແມ່ນຮູບນັກຮຽນທີ່ມີພອນສະຫວັນຢູ່ໃນໂຮງຮຽນນີ້. ເປັນນັກຮຽນທີ່ມີພອນສະຫວັນ ຫຼືວ່າງ່າຍໆກໍຄືນັກຮຽນເກັ່ງປະຈຳໂຮງຮຽນປະມານນີ້ລະ. ອັນນີ້ຫັ້ນເທົ່າແຕ່ສະເພາະໂຮງຮຽນປະຖົມຊື່ໆ ກໍຍັງວ່າໃຫຍ່ໆຊະ ແຕ່ວ່າບໍ່ໄດ້ເຂົ້າໄປຫຼິ້ນທາງໃນຊ້ຳ ເພາະວ່າເຂົາກຳລັງກວາດຂີ້ຝຸ່ນ ຂີ້ຝຸ່ນປິວຢູ່ທັດ ກໍເລີຍວ່າພາກັນຍ່າງອອກມາ ມາຫຼິ້ນຢູ່ໂຮງຮຽນມັດທະຍົມ. ໂຮງຮຽນມັດທະຍົມກັບໂຮງຮຽນປະຖົມນີ້ຢູ່ຕໍ່ໜ້າເຊິ່ງກັນເລີຍ ຢູ່ຟາກກົງກັນຂ້າມ. ຄັນຈະວ່າໄປປະເທດເຂົາກໍໃຫ້ຄວາມສຳຄັນທາງດ້ານການສຶກສາຫຼາຍເຕີບຢູ່ ເພາະວ່າຢູ່ຕໍ່ໜ້າໂຮງຮຽນຫັ້ນນະ ເປັນທາງຊື່ ບໍ່ໄດ້ເປັນທາງແຍກສີ່ແຍກສາມແຍກອັນໃດ ແຕ່ວ່າເຂົາກໍຕິດໄຟແດງ ແລ້ວກໍຕິດກ້ອງໃສ່ ກ້ອງວົງຈອນຫັ້ນນະ ບັກຫຼາຍໆ. ວ່າເລື່ອງໄຟແດງຢູ່ຕໍ່ໜ້າໂຮງຮຽນ ຂ້ອຍໄປເອົາເຄື່ອງຢູ່ຂົນສົ່ງ ແຕ່ລະເທື່ອຂ້ອຍຜ່າໄຟແດງຕະຫຼອດ ແບບວ່າລືມຫັ້ນນະ ບໍ່ເຄີຍບໍ່ລຶ້ງ ເພາະວ່າເຂົາຫາກໍຈະມາຕິດຊ່ວງໜຶ່ງນີ້ເດ ອັນໄຟແດງຫັ້ນ. ແຕ່ວ່າກໍບໍ່ໄດ້ມີຂ້ອຍຄົນດຽວດອກທີ່ວ່າມັກຜ່າໄຟແດງ ລົດຈັກຄັນອື່ນເຂົາກໍຜ່າຄືກັນ ສ່ວນຫຼາຍແມ່ນລົດໃຫຍ່ເຂົາຈະສະລໍ. ຄັນແມ່ນວັນເສົາວັນທິດເຂົາກໍປິດ ຄັນແມ່ນວັນຈັນຫາວັນສຸກແລ້ວເຂົາກໍເປີດຊີ້ນະ. ທີ່ເຂົາເຮັດແບບນີ້ກໍເພາະວ່າເຂົາຮັກສາຄວາມປອດໄພຂອງນັກຮຽນໃນໂຮງຮຽນນີ້ລະ. ແລະຢູ່ຕໍ່ໜ້າປາກປະຕູຫັ້ນກໍມີ ລປພ ຍາມຕະຫຼອດ 24 ຊົ່ວໂມງເລີຍ. ຄືຈະແມ່ນເຂົາເຈົ້າພັກອາໄສຢູ່ຫັ້ນເລີຍຕິບໍ ຂະໜາດວ່າປິດເທີມມາກໍຍັງເຫັນ. ໂຮງຮຽນນີ້ກໍມີຄົນບົວລະບັດຮັກສາບໍ່ໃຫ້ຊຸດໂຊມ ອະນາໄມຕະຫຼອດຫັ້ນນະ ເຖິງວ່າຈະປິດເທີມບໍ່ມີຄົນຢູ່ກໍຕາມ. ໂຮງຮຽນຢູ່ຈີນນີ້ກໍຄືໂຮງຮຽນຢູ່ບ້ານເຮົາເລີຍ. ຊ່ວງນີ້ຫັ້ນລະແມ່ນປິດເທີມ ປະມານຊ່ວງເດືອນ 9 ວັນທີ 1 ນີ້ລະ ເປີດເທີມຢູ່ບ້ານເຮົາກໍຄືກັນ ເປັນແບບນັ້ນເລີຍ. ແຕ່ວ່າບ້ານເຂົານີ້ຈະພັກສອງຍາມ ຍາມໜາວພັກເດືອນໜຶ່ງ ເພາະວ່າບ້ານເຂົານີ້ຍາມໜາວກໍໜາວແທ້ໜາວວ່າຫັ້ນນະ ກໍເລີຍບໍ່ໄດ້ພັກຮຽນໂຈະຮຽນ. ສ່ວນຍາມແລ້ງກໍພັກຮອດຕົ້ນເດືອນ 9 ຄືໂຮງຮຽນຢູ່ບ້ານເຮົາຫັ້ນເລີຍ. ເດີ່ນໂຮງຮຽນກໍກວ້າງແທ້ກວ້າງວ່າ ສ່ຳວ່ານັກຮຽນເຂົາຈະຫຼິ້ນ. ອັນນີ້ຫັ້ນເປັນໂຮງຮຽນມັດທະຍົມຕົ້ນ ແລ້ວກໍມັດທະຍົມປາຍ. ສົມພໍວ່າໂຟກັດມາຫຼິ້ນມາເລ່ນຢູ່ຕາມເດີ່ນນີ້ລະ ຕິດໃຈຖືກໃຈ ຢາກມາຕະຫຼອດ ຢາກມາຊຸມື້. ແມ່ຍ່າຂ້ອຍວ່າຫຼັງຈາກກິນເຂົ້າແລງແລ້ວ ໃຫ້ພາໄປຍ່າງເລາະຢູ່ຕໍ່ໜ້າເດີ່ນໂຮງຮຽນ ເພື່ອໃຫ້ອາຫານມັນຍ່ອຍ ເວລາກັບມາເຮືອນຕອນແລງນອນກໍຈັ່ງນອນຫຼັບດີຊີ້ນະ. ເສຍທີແຕ່ຊ່ວງນີ້ອອກມານອກແລ້ວ ຕົວຍຸງຕົວຮີນຫຼາຍແທ້ຫຼາຍວ່າ. ໂຟກັດຫັ້ນບໍ່ເປັນຫຍັງ ແລ່ນໄປແລ່ນມາ ແຕ່ຂ້ອຍນີ້ຕິຢືນຢູ່ບ່ອນເກົ່າບ່ອນດຽວ ແລ້ວແມ່ນຫຼາຍເຕັມຂາທັດ. ສ່ວນຫຼາຍຫັ້ນລະແມ່ນຕົວຮີນຕົວນ້ອຍໆຫັ້ນ ເບິ່ງກໍເບິ່ງບໍ່ເຫັນ ຄັນວ່າແມ່ນຕົວຍຸງຍັງວ່າເຫັນແລ້ວເຮົາຕົບຊີ້ນະ. ຢູ່ໂຮງຮຽນນີ້ຄວາມວ່າລະບຽບເຂົາເຄັ່ງຄັດ ທັງໃນໂຮງຮຽນ ທັງໜ້າໂຮງຮຽນ ຫຼືວ່າທາງຂ້າງ ມີແຕ່ກ້ອງວົງຈອນປິດເຕັມໄປເບິດເລີຍ ລຽນໆກັນຢູ່ທັດ. ນັກຮຽນແຕ່ລະຄົນຢ່າແມ້ແຕ່ຈະຄິດທີ່ຈະເຮັດຜິດກົດລະບຽບຂອງໂຮງຮຽນ. ເຮັດແບບນີ້ມັນກໍຮັກດີຄືການຮັກສາຄວາມເປັນລະບົບລະບຽບຂອງໂຮງຮຽນ ແລ້ວກໍຮັກສາຄວາມປອດໄພຂອງນັກຮຽນໃນໂຮງຮຽນພ້ອມຊີ້ນະ. ສ່ວນຕຶກອັນນີ້ຫັ້ນລະແມ່ນເປັນບ່ອນພັກຂອງນາຍຄູອາຈານຢູ່ໂຮງຮຽນນີ້ລະ. ແມ່ຍ່າຂ້ອຍວ່າປິດໂຮງຮຽນແລ້ວກໍຍັງມີຄົນຢູ່ ກໍບາງຄົນເຂົາກໍກັບບ້ານ ບາງຄົນເຂົາກໍຢູ່ນີ້. ວ່າເລື່ອງການຮັກສາຄວາມປອດໄພລະບຽບອັນໃດຕ່າງໆຂອງໂຮງຮຽນ ກໍຍ້ອນວ່າແຕ່ກີ້ຫັ້ນນະ ມີນັກຮຽນມີເດັກນ້ອຍເສຍຫຼາຍ ເພາະວ່າມີການຄ້າມະນຸດຫຼາຍ. ດຽວນີ້ເຂົາກໍເລີຍວ່າເຄັ່ງຄັດຂຶ້ນ ຂະໜາດວ່າເລີກໂຮງຮຽນແຕ່ລະມື້ເຂົາຕ້ອງໃຫ້ຜູ້ປົກຄອງມາຮັບ. ຄັນວ່ານັກຮຽນຄົນໃດອາຍຸບໍ່ຮອດ 13 ປີ ກໍບໍ່ໃຫ້ຖີບລົດຖີບມາໂຮງຮຽນອີກ.